ຢູ່ໃນພະວິຫານອັນສັກສິດຂອງທີ່ນີ້. ທີ່ນີ້ເປັນທີ່ປະທັບຂອງພະເຈົ້າ, ທີ່ນີ້ເປັນທີ່ເຈີມຂອງພະອົງ. ຂໍພະເຈົ້າໄດ້ເປີດຟ້າສະຫວັນຂອງພະອົງ, ເທພະພອນຂອງພະອົງ, ໃຫ້ບັນລັງແຫ່ງການຊົງສະຖິດຂອງພະອົງລົງມາເໜືອທ່າມກາງພວກຂ້ານ້ອຍທັງຫຼາຍ. ໂດຍຖ້ອຍຄຳຂອງພະອົງຊົງກ່າວວ່າ, ຈົ່ງເຂົ້າໄປໃນປະຕູພະວິຫານດ້ວຍຈິດ ຂໍຂອບອົກຂອບໃຈອີກໃນໂອກາດນີ້. ໃນໂອກາດຕໍ່ໄປ ຂໍຮຽນເຊີນທ່ານສາດສະດາຈານ ຄຳແດງ ກຸນທະປັນຍາ ຮອງປະທານສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ທ່ານເປັນປະທານຈັດງານນີ້ ໄດ້ຂຶ້ນກ່າວປະຫວັດຄວາມເປັນມາຂອງສະຖານທີ່ ຫຼື ຕຶກແຫ່ງນີ້. ຂໍຮຽນເຊີນທ່ານສາດສະດາຈານ ຄຳແດງ. ຮຽນທ່ານສາດສະດາຈານ ດຣ. ທ່ານ ບຸນຈິດ ວົງສາ ກຳມະການສູນກາງພັກ, ປະທານສູນກາງແນວລາວສ້າງຊາດ. ຮຽນທ່ານສາດສະດາຈານ ດຣ. ຄຳພອນ ກຸນທະປັນຍາ ປະທານບໍລິຫານສູນລວມຄຣິສຕະຈັກຂ່າວປະເສີດ ສປປ ຂ່າວປະເສີດ ສປປ ລາວ ໄດ້ກໍ່ສ້າງຕຶກອາຄານສາມຊັ້ນ ຊຶ່ງປະກອບມີໂບດ ເປັນບ່ອນຂາບໄຫວ້ນະມັດສະການພະເຈົ້າຢູ່ທີ່ຊັ້ນສາມ ຊຶ່ງພວກເຮົາກຳລັງມີພິທີນີ້ ແລະ ຊັ້ນທີສອງແມ່ນຫ້ອງການສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ແລະ ຢູ່ໃນຊັ້ນໜຶ່ງກໍມີຫ້ອງການຂອງສູນຄຣິສຕະຈັກຂ່າວປະເສີດປະຈຳນະຄອນຫຼວງວຽງຈັນ. ການກໍ່ສ້າງແມ່ນໄດ້ເລີ່ມລົງມືກໍ່ສ້າງໃນເດືອນ 11 ປີ 2012 ເປັນຕົ້ນມາ, ຊຶ່ງແມ່ນບໍລິສັດແກ້ວມະນີກໍ່ສ້າງເຄຫະສະຖານຈຳກັດ ເປັນຜູ້ອອກແບບ ແລະ ຮັບເໝົາການກໍ່ສ້າງ. ສຳລັບງົບປະມານກໍ່ສ້າງທັງໝົດ ແມ່ນມາຈາກສັດທາຂອງຜູ້ທີ່ເຊື່ອຖືໃນອົງພະເຢຊູຄຣິດເຈົ້າພາຍໃນປະເທດ ແລະ ຈຳນວນໜຶ່ງແມ່ນສັດທາຖວາຍປະກອບສ່ວນຈາກຜູ້ເຊື່ອຖືຢູ່ນອກປະເທດ. ສະນັ້ນ ມາຮອດປັດຈຸບັນນີ້ ການກໍ່ສ້າງໄດ້ສຳເລັດ 100%. ພວກເຮົາໄດ້ເປີດການຂາບໄຫວ້ນະມັດສະການອົງພະຜູ້ເປັນເຈົ້າຢູ່ທີ່ນີ້ແລ້ວ ແລະ ໄດ້ເປີດຫ້ອງການສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ແລະ ສູນຄຣິສຕະຈັກປະຈຳນະຄອນຫຼວງວຽງຈັນ ກໍໄດ້ຍ້າຍເຂົ້າມາຢູ່ໃນຕຶກອາຄານນີ້ຮຽບຮ້ອຍແລ້ວ. ພວກເຮົາຈະໃຊ້ຕຶກອາຄານນີ້ເປັນບ່ອນຂາບໄຫວ້ນະມັດສະການພະເຈົ້າ, ເປັນບ່ອນສຶກສາອົບຮົມຜູ້ຮັບໃຊ້ພະເຈົ້າໃຫ້ມີຄຸນນະພາບດີ, ເປັນບ່ອນເຕົ້າໂຮມຄວາມສາມັກຄີຂອງຊາວຜູ້ທີ່ເຊື່ອຖື ແລະ ເປັນບ່ອນສຶກສາອົບຮົມບັນດາຜູ້ທີ່ເຊື່ອຖືໃຫ້ເປັນຄົນດີຂອງສັງຄົມ ແລະ ເປັນພົນລະເມືອງດີຂອງປະເທດຊາດ. ທ້າຍສຸດນີ້, ຕາງໜ້າຄະນະກຳມະການບໍລິຫານສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ແລະ ຄະນະກຳມະການກໍ່ສ້າງຕຶກອາຄານໂບດນາຄຳ ແລະ ຫ້ອງການສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ຂໍສະແດງຄວາມຂອບໃຈທຸກທ່ານທີ່ມີໃຈສັດທາ ປະກອບສ່ວນໃນການກໍ່ສ້າງຕຶກອາຄານໂບດນາຄຳ, ຫ້ອງການສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ໃນຄັ້ງນີ້ຈົນສຳເລັດ. ຂໍໃຫ້ອົງພະຜູ້ເປັນເຈົ້າອວຍພອນທ່ານ ຈົ່ງພົບແຕ່ຄວາມສຸກ, ຄວາມຈະເລີນ, ຄວາມຮັ່ງມີ. ເຈົ້າອວຍພອນທ່ານສາດສະດາຈານ ຄຳແດງ ພຸດທະປັນຍາ. ບັນດາທ່ານທີ່ນັບຖື, ໃນໂອກາດຕໍ່ໄປ ພີ່ນ້ອງໃນຄຣິສຕະຈັກນະຄອນຫຼວງວຽງຈັນຂອງພວກເຮົາ ໄດ້ນຳເອົາລາຍການມາສະເໜີໃຫ້ບັນດາທ່ານ ແລະ ພີ່ນ້ອງໄດ້ຊົມໃນໂອກາດເປີດຕຶກດັ່ງກ່າວນີ້ ຄືບົດຟ້ອນຈາກພີ່ນ້ອງຄຣິສຕະຈັກອານຸ ແລະ ກໍເພງປະສານສຽງຈາກພີ່ນ້ອງຄຣິສຕະຈັກນາໄຊ. ຂໍເຊີນບັນດາທ່ານ ແລະ ພີ່ນ້ອງໄດ້ຊົມລາຍການດັ່ງກ່າວ. ແລະ ເຮັດໃຫ້ຄົນທັງປວງເຫັນແຈ້ງເຖິງແຜນການອັນລັບເລິກຂອງພະເຈົ້າຜູ້ຊົງສ້າງສັບພະທຸກສິ່ງ, ຊຶ່ງໄດ້ເຊື່ອງຊ້ອນຄວາມລັບເລິກຂອງພະອົງໄວ້ ຕະຫຼອດທຸກຍຸກທຸກສະໄໝທີ່ຜ່ານມາ, ເພື່ອວ່າໃນປັດຈຸບັນນີ້ ຜູ້ຄອບຄອງ, ຜູ້ມີອຳນາດໃນສະຫວັນສະຖານ ຈະໄດ້ຮູ້ເຖິງພະສະຕິປັນຍາອັນຊັບຊ້ອນຂອງພະເຈົ້າໂດຍທາງຄຣິສຕະຈັກ. ພະເຈົ້າໄດ້ກະທຳການນີ້ຕາມພະປະສົງອັນຖາວອນຂອງພະອົງ, ຊຶ່ງພະອົງຊົງກະທຳໃຫ້ສຳເລັດໂດຍທາງພະຄຣິສເຈົ້າເຢຊູ ອົງພະຜູ້ເປັນເຈົ້າຂອງພວກເຮົາ. ອາເມນ. ເຈົ້າ, ເພື່ອເປັນການຖວາຍກຽດແດ່ອົງພະຜູ້ເປັນເຈົ້າ, ຂ້ານ້ອຍຂໍອ່ານພະທຳ ອົບພະຍົບບົດທີ 23 ຂໍ້ 25 ເຖິງ 27. ຖ້າພວກເຈົ້ານະມັດສະການອົງພະຜູ້ເປັນເຈົ້າ, ເພາະພະເຈົ້າຂອງພວກເຈົ້າ, ເຮົາກໍຈະອວຍພອນເຈົ້າບໍລິບູນໄປດ້ວຍອາຫານ ແລະ ເຄື່ອງດື່ມ, ທັງຈະບັນດານໃຫ້ພວກເຈົ້າພົ້ນຈາກຄວາມເຈັບໄຂ້ໄດ້ປ່ວຍທຸກຊະນິດ. ໃນດິນແດນຂອງພວກເຈົ້າຈະບໍ່ມີແມ່ຍິງລຸລູກ ຫຼື ເປັນໝັນ. ເຮົາຈະໃຫ້ພວກເຈົ້າມີຊີວິດຍືນຍາວ. ເຮົາຈະເຮັດໃຫ້ຄົນຕໍ່ສູ້ພວກເຈົ້າຢ້ານກົວເຈົ້າ. ເຮົາຈະນຳຄວາມສັບສົນວຸ່ນວາຍມາໃຫ້ທ່າມກາງຄົນຕໍ່ສູ້ພວກເຈົ້າ ແລະ ຈະເຮັດໃຫ້ສັດຕູຂອງພວກເຈົ້າທຸກໆຄົນແລ່ນພ່າຍໜີໄປ.